ໃນວັນທີ 29 ພຶດສະພາ 2025 ຢູ່ທີ່ໂຮງຮຽນອະນຸບານເອກະພາບ ໄດ້ຈັດພິທີສະເຫຼີມສະຫຼອງວັນເດັກນ້ອຍສາກົນ 1 ມິຖຸນາ ຄົບຮອບ 100 ປີ ໂດຍເປັນກຽດເຂົ້າຮ່ວມຂອງທ່ານ ບຸນກອງ ຄຳວົງສາ ຕາງໜ້າພະແນກສຶກສາທິການ ແລະ ກິລາແຂວງ, ທ່ານນາງ ພິກສະຫວ່າງ ບົວສອນສີ ອຳນວຍການໂຮງຮຽນເອກະພາບ, ມີຄະນະພັກບ້ານຫົງໄຊ, ຄູອາຈານ ແລະ ຜູ້ປົກຄອງ, ນ້ອງນ້ອຍນັກຮຽນເຂົ້າຮ່ວມຢ່າງພ້ອມພຽງ. ໃນພິທີ ທ່ານ ບຸນກອງ ຄຳວົງສາ ໄດ້ເລົ່າປະຫວັດຄວາມເປັນມາຂອງການສະເຫຼີມສະຫຼອງວັນເດັກນ້ອຍສາກົນໃຫ້ຮູ້ວ່າ ວັນທີ 1 ມິຖຸນາ ເລີ່ມໃນປີ 1924 ເມື່ອກ່ອນກອງປະຊຸມສະມັດຊາໃຫຍ່ຂອງສັນຕິບາດນານາຊາດ ໃນວັນທີ 16 ກັນຍາ ປີ 1924 ໄດ້ຮັບຮອງເອົາຖະແຫຼງການເຊີແນວ ກ່ຽວກັບສິດທິຂອງເດັກເປັນຄັ້ງທຳອິດ, ເຊິ່ງໄດ້ປະກາດວ່າເດັກມີຄວາມຕ້ອງການໃນການປົກປ້ອງ ແລະ ດູແລເບິ່ງແຍງເປັນພິເສດ, ລວມທັງການປົກປ້ອງທີ່ເໝາະສົມທາງດ້ານກົດໝາຍ ກ່ອນເກີດ ແລະ ຫຼັງເກີດ, ຍ້ອນວ່າເດັກບໍ່ທັນມີວຸດທິພາວະທີ່ສົມບູນຄົບຖ້ວນທາງດ້ານຮ່າງກາຍ ແລະ ຈິດໃຈ. ໃນປີຕໍ່ມາ, ກອງປະຊຸມໂລກຄັ້ງທຳອິດເພື່ອຄວາມເປັນທີ່ດີຂອງເດັກໄດ້ຖືກຈັດຂຶ້ນຢູ່ເຊີແນວ ປະເທດສະວິດເຊີແລນ ໃນວັນທີ 1 ມິຖຸນາ ປີ 1925 ແລະ ກໍໄດ້ປະກາດເອົາວັນດັ່ງກ່າວເປັນວັນເດັກນ້ອຍສາກົນ. ວັນເດັກນ້ອຍສາກົນທີ 1 ມິຖຸນາ ຍັງແມ່ນວັນທີ່ພວກເຮົາຕ້ອງໄດ້ຄຳນຶງເຖິງກຸ່ມເດັກທີ່ດ້ອຍໂອກາດ ເຊັ່ນ ເດັກພິການ, ເດັກກຳພ້າກຳພ້ອຍ, ເດັກທີ່ຖືກປະຖິ້ມ, ເດັກຂ້າງຖະໜົນ, ເດັກທີ່ຢູ່ໃນກຸ່ມສ່ຽງ, ເດັກຢູ່ເຂດທຸກຍາກ ແລະ ເຂດຫ່າງໄກສອກຫຼີກ ໃຫ້ໄດ້ຮັບຜົນປະໂຫຍດ ແລະ ມີສ່ວນຮ່ວມຢ່າງເຕັມສ່ວນໃນທຸກກິດຈະກຳການເຄື່ອນໄຫວປົກກະຕິຂອງເດັກໃນຂອບເຂດທົ່ວປະເທດ. ເພື່ອຮັບປະກັນການພັດທະນາ ແລະ ການຂະຫຍາຍຕົວຢ່າງແຂງແຮງຕາມເສດຖະກິດຂອງຊາດ ແລະ ໄປທົ່ວເຖິງເດັກທຸກຄົນໃນສັງຄົມ. ຈາກນັ້ນ, ທ່ານປະທານ ແລະ ຜູ້ເຂົ້າຮ່ວມຍັງໄດ້ພ້ອມກັນມອບຂອງຂວັນໃຫ້ນ້ອງນ້ອຍເຍົາວະຊົນອະນຸຊົນ ແລະ ຍັງໄດ້ຮັບຊົມການສະແດງສິລະປະວັນນະຄະດີຈາກນ້ອງນ້ອຍເຍົາວະຊົນອະນຸຊົນຕື່ມອີກ.